ຢ່າສະຫວັງສຸກ ຍ້ອນບຸນເຂົາມາເພິ່ງ ສຸກກໍສຸກເພິ່ນພຸ້ນ ບໍ່ມາກຸ້ມຮອດເຮົາ. ອັນວ່າບຸນບຸນນີ້ ບໍ່ມີໃຜປັນແຈກ ມັນບໍ່ແຍກອອກໄດ້ ຄືໄມ້ຜ່າກາງ. ຄືຈັ່ງເຮົາກິນເຂົ້າ ເຮົາຜູ້ກິນນີ້ເຮົາອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ. ຄົນສະຫຼາດທັງໂລກ ເຂົາຈະສະແຫວງຫາເງິນຕາ, ແຕ່ບຸກຄົນທີ່ມີປັນຍາຈະສະແຫວງຫາທຳ. ພະພຸດທະເຈົ້າບໍ່ໄດ້ຊົງສອນວ່າ ຖ້າເຮັດບຸນດ້ວຍເງິນຕາຫຼາຍ ຈະໄດ້ບຸນຫຼາຍ, ເຮັດບຸນດ້ວຍເງິນຕາໜ້ອຍ ຈະໄດ້ບຸນໜ້ອຍ. ແຕ່ເພິ່ນຊົງສອນວ່າ ຜົນຂອງບຸນ ແລະ ບາບ ຈະໜັກຫຼືເບົາ, ຈະຫຼາຍຫຼືໜ້ອຍ ຂຶ້ນຢູ່ກັບກຳລັງໃຈ, ເຈດຕະນາຂອງຜູ້ເຮັດ. ມີຄວາມປີຕິຍິນດີກ່ອນໃຫ້, ຂະນະໃຫ້ ແລະ ຫຼັງຈາກໃຫ້ໄປແລ້ວ. ບໍ່ວ່າຈະເຮັດຫຍັງກໍຕາມ, ກຳລັງຂອງໃຈເປັນສິ່ງສຳຄັນ. ໃຈທີ່ຄິດຈະໃຫ້, ໃຈທີ່ຄິດຈະເສຍສະຫຼະ, ໃຈທີ່ໃຫ້ໄປແລ້ວເກີດປີຕິ, ມີຄວາມສຸກ, ຄິດເຖິງເມື່ອໃດກໍມີຄວາມສຸກໃຈເມື່ອນັ້ນ. ການເຮັດບຸນ ບາງຄົນມີຫຼາຍ, ຢາກໃຫ້ຫຼາຍ ເພາະມີກຳລັງໃຈທີ່ດີກວ່າ, ປີຕິຫຼາຍກວ່າ. ເວລາໄດ້ຫຼາຍໆ ເຮັດແບບນັ້ນ ແລະ ຖືກຕ້ອງແລ້ວ. ບາງຄົນມີໜ້ອຍ ແຕ່ຢາກໃຫ້ດ້ວຍກຳລັງໃຈທີ່ເຕັມປ່ຽມ, ມີຄວາມປີຕິຫຼາຍທີ່ໄດ້ໃຫ້, ເຮັດແບບນັ້ນກໍຖືກຕ້ອງແລ້ວ. ທານ, ສິນ, ພາວະນາ ເປັນອະລິຍະຊັບພາຍໃນອັນປະເສີດທີ່ສຸດ ທີ່ພວກເຮົາທັງຫຼາຍຄວນສະສົມໃຫ້ມີໃຫ້ຫຼາຍທີ່ສຸດໃນຕົນເອງ. ພະພຸດທະເຈົ້າສອນເຮົາວ່າ ຂໍ້ທຳອິດແມ່ນໃຫ້ເບິ່ງແຍງຕົນເອງ, ບິດາມານດາ, ບຸດຕີບຸດຕາ, ພັນລະຍາ, ຂ້າທາດ, ກຳມະກອນ, ຄົນໃກ້ໂຕຂອງເຮົາໃຫ້ດີສາກ່ອນ. ຂໍ້ທີສອງ ພະພຸດທະອົງບອກວ່າ ເຮັດຕົນໃຫ້ປອດໄພຈາກໄພອັນຕະລາຍ, ເຖິງຈະມີລົດ, ມີເຮືອນ, ມີບ້ານ, ມີອັນໃດຕໍ່ອັນໃດກໍຕາມ, ໃຫ້ເຮົາຢູ່ລອດ ສຸກສະບາຍປອດໄພຈາກອັນຕະລາຍຈາກໂລກໃບນີ້. ອັນທີສາມ ຄ່ອຍແບ່ງປັນສັງຄົມ, ສົງເຄາະຍາດມິດ, ເທວະດາຕາຜີ, ເປຕາຜີ. ສ່ວນຂໍ້ທີສີ່ ຄ່ອຍໃຫ້ສະມະນະພາມ ຜູ້ບຳເພັນຕົນເພື່ອພົ້ນທຸກ. ຖ້າຊັບໝົດໄປດ້ວຍເຫດຜົນສີ່ປະການນີ້ ກໍສະບາຍໃຈໄດ້ວ່າ ຊັບເບິດໄປໂດຍຖືກຕ້ອງ, ມີເຫດມີຜົນແລ້ວ. ນີ້ເປັນເຫດຜົນໃນການໃຊ້ຈ່າຍຊັບ